ໃນວັນທີ 30 ມິຖຸນາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງຈັນທະບູລີ ໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 7 ເປີດກວ້າງ ສະໄໝທີ 8 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະຫາຍ ນາງ ສຸມາລີ ທຳມະວົງ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ມີທ່ານ ແສງສາທິດ ພິມເມືອງ ຮອງເລຂາຄະນະບໍລິຫານງານພັກ ປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ນາງ ພິນລະວັນ ວົງບຸຜາ ຮອງເລຂາຄະນະບໍລິຫານງານພັກເມືອງ ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ ໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງຈັນທະບູລີ ໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ເຊິ່ງໃນໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ຄະນະບໍລິຫານງານພັກເມືອງຈັນທະບູລີ ໄດ້ເອົາໃຈໃສ່ຊີ້ນຳນຳພາວຽກງານຢ່າງຕັ້ງໜ້າ, ເປັນຕົ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ໂຄສະນາປຸກລະດົມໃຫ້ກັບຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 8 ຂອງພັກ, ຕິດພັນກັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກເມືອງຈັນທະບູລີ, ໄດ້ເອົາໃຈໃສ່ປັບປຸງລະບົບການເມືອງຢູ່ພາຍໃນໜ່ວຍພັກໃຫ້ມີຄວາມໜັກແໜ້ນເຂັ້ມແຂງ, ໃນນັ້ນສາມາດຂະຫຍາຍມະຫາຊົນກ້າວໜ້າ ເຂົ້າເປັນສະມາຊິກພັກສຳຮອງໄດ້ 16 ສະຫາຍ, ເຂົ້າພັກສົມບູນໄດ້ຫົກສະຫາຍ, ຮຽນກົດລະບຽບເກົ້າສະຫາຍ, ຮຽນສະໜັບສະໜູນ 17 ສະຫາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໄດ້ຈຳນວນ 62 ໜ່ວຍພັກ. ນອກຈາກນີ້ ຍັງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງພັກ ແລະ ອົງການປົກຄອງໃຫ້ມີຄວາມກະທັດຮັດ ແລະ ທັນສະໄໝ, ໂດຍໄດ້ອອກມະຕິຕົກລົງສ້າງຕັ້ງໜ່ວຍພັກໃໝ່ໄດ້ໜຶ່ງໜ່ວຍ, ບົ່ງຕົວແຕ່ງຕັ້ງຄະນະໜ່ວຍພັກສາມສະຫາຍ ແລະ ສຳເລັດການຮັບຮອງເອົາກົງຈັກພັກລັດ ແລະ ບຸກຄະລາກອນຈຳນວນສາມຕາແສງ. ພ້ອມດຽວກັນ ຍັງໄດ້ເອົາໃຈໃສ່ນຳພາວຽກງານວິຊາສະເພາະໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຂົງເຂດເສດຖະກິດ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ວຽກງານວັດທະນະທຳສັງຄົມ, ວຽກງານອົງການປົກຄອງ, ບໍລິຫານລັດ, ຕຸລາການ ແລະ ສະພາປະຊາຊົນ, ວຽກງານແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ວຽກງານການພົວພັນພາຍໃນ ແລະ ຕ່າງປະເທດ, ພ້ອມດ້ວຍວຽກງານອື່ນໆອີກຈຳນວນໜຶ່ງ.